ສະບາຍດີເດີທຸກຄົນ ສະບາຍດີຕອນເຊົ້າຈາກເມືອງໂຣມ ປະເທດອີຕາລີທຸກຄົນ. ມື້ນີ້ກົບຈະຍ້າຍເມືອງເນາະ ກົບຈະໄປເວນິດທຸກຄົນ ໄປເມືອງທ່ອງທ່ຽວອີກເມືອງໜຶ່ງ. ຈະໄປເນາະ ເຮົາກໍເລີຍຈະໄປ. ຕອນນີ້ກົບຢູ່ສະຖານີລົດໄຟໃຕ້ດິນທຸກຄົນ ເນັດບໍ່ໄດ້ຕອນນີ້ ຢ້ານຫຼົງທາງກັບປານນັ້ນ ເນັດບໍ່ໄດ້ເລີຍ. ມາແຕ່ລະເທື່ອນີ້ເນັດບໍ່ໄດ້ທຸກຄົນ ກົບຕ້ອງນັ່ງເມໂທຣນີ້ໃກ້ໆໂຮສເທວ ໄປສະຖານີລົດເມເນາະທຸກຄົນ ຫຼືວ່າຄິວລົດເມ ແລ້ວຫຼັງຈາກນັ້ນກໍຈຶ່ງນັ່ງລົດເມໄປຕໍ່ອີກປະມານ 8-9 ຊົ່ວໂມງນີ້ແຫຼະ ຈຶ່ງໄປຮອດເວນິດ. ຕອນນີ້ 11 ໂມງປາຍ 22 ທຸກຄົນ ເນັດບໍ່ໄດ້ນີ້ນະ ຢ້ານແຕ່ວ່າຫຼົງນີ້ນະ ຄັນຫຼົງແຫຼະ ບັນເທີງເລີຍ ມັນຊິເປັນເຫດການແບບຕອນມາໂຣມເລີຍ. ຕອນແລກວ່າຊິຍ່າງໄປແຫຼະທຸກຄົນ ແຕ່ວ່າຝົນຕົກເນາະ ຝົນຕົກຢູ່ນອກຫັ້ນນະ ມັນຍິບໆເດ້ ກົບກໍເລີຍ ໂອ້ ຍ່າງກະ 30 ນາທີ ແຕ່ວ່ານັ່ງເມໂທຣໄປເອົາຊະ. ເມື່ອກີ້ນີ້ ເມື່ອກີ້ເຂົ້າມາເມໂທຣ ສະຖານີລົດໄຟໃຕ້ດິນ ມັນບໍ່ເອົາວີຊາ. ຕອນແລກຫັ້ນມັນເອົາເນາະ ຕອນມານະ ແຕ່ມື້ນີ້ມັນປະຕິເສດ ມັນບໍ່ເຂົ້າໃຈ ແທັບ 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 ແລ້ວກໍໄດ້ຊື້ຕົວນີ້ມາ ເບິດໄປຈັກດອນບຸ ຈັກຢູໂຣບຸລະ. ເນັດບໍ່ໄດ້ທຸກຄົນ ມັນບໍ່ຂຶ້ນສັນຍານຢູ່ນີ້ ລົງມາເມໂທຣເທື່ອໃດບໍ່ໄດ້ຕະຫຼອດ. ສົມພໍເຂົາເຈົ້າຫຼົງ ຍ້ອນວ່າເນັດນີ້ແຫຼະ. ແຕ່ດີແຕ່ວ່າກົບແຄັບໜ້າຈໍໄວ້ແລ້ວເດ້ ວ່າເຮົາຈະໄປລົງໂຕນີ້ ແລ້ວເຮົາກະຂຶ້ນລົດໄຟໄປ ແລ້ວຖາມເຂົາເຈົ້າອີກເທື່ອໜຶ່ງ ເພື່ອຄວາມແນ່ນອນທຸກຄົນ. ອີກ 1 ນາທີເນາະ ບໍ່ມີໃຜເລີຍ ມີແຕ່ກົບຄົນດຽວຕອນນີ້. ລົດໄຟມາ ໄປ ຫວັງວ່າມື້ນີ້ຈະເປັນມື້ທີ່ດີຂອງເຮົາເນາະ. ຍ້າຍເມືອງເທື່ອໃດນີ້ໃຈວິວຕະຫຼອດ. ມາແລ້ວທຸກຄົນ ໂອ້ ກຣາຟຟິຕີ້ເຕັມເລີຍລົດໄຟນີ້. ໄປສາມສະຕັອບ. ຄືຊິແມ່ນລະຕິ ຂໍໃຫ້ມັນແມ່ນເຖີ. ມັນບໍ່ມີຈໍນະ ມັນບໍ່ມີຈໍບອກນະ ຈໍມັນນະ. ເອີ ຖືກແລ້ວທຸກຄົນ ທີບູທິນາ MF. ອອກນີ້ເນາະ ເນັດກໍຍັງບໍ່ໄດ້ເລີຍບາດນີ້ ຍ່າງລົງ. ຮອດແລ້ວທຸກຄົນ ຝົນຍິບ ຍິບ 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 ຍິບ. ດີແຕ່ມາຖືກ ຢ້ານແຕ່ວ່າຫຼົງຫັ້ນນະ. ຄັນຕອນຟ້າວໆນີ້ມັນມັກຫຼົງ. ຄັນຜູ້ໃດມາທ່ຽວເນາະ ກົບແນະນຳໃຫ້ເລີຍ ບໍ່ຮູ້ຢ່າຟ້າວ ລອງຖາມ ຖາມ. ກົບນີ້ບາງທີວ່າຄິດວ່າຕົວເອງຮູ້ແລ້ວໃດ໋ ເອີ ບໍ່ຫຼົງແລ້ວ ໄປກໍຫຼົງກໍມີເນາະທຸກຄົນ. ຖາມໄປໂລດເນາະ. ຕອນນີ້ 11 ໂມງເຄິ່ງທຸກຄົນ ໄຄນະ ທັນເນາະ. ຝົນຕົກ 40 ເປີເຊັນພຸ້ນນະ ຕົກປະມານຕອນແລງເນາະ ຕອນນີ້ຍິບໆ. ໜັກອັນນີ້ ໜັກອັນນີ້ ໂອ້ຍ ເມື່ອຍເດ້. ເອົາໂດຣນມາເນາະທຸກຄົນ ເອົາໂດຣນມາແລ້ວກໍໄດ້ຫິ້ວຈັ່ງຊີ້ ໜັກ. ຄັນມີແຕ່ແບັກແພັກອັນດຽວນີ້ໂອເຄເດ້. ເອີ ອັນນີ້ມັນຄືສະຖານີລົດເມຢູ່ ແມ່ນບໍ່? ສະຖານີລົດເມມັນຕ້ອງເປັນຈັ່ງຊີ້ເນາະ ຕາມທີ່ເຮົາຈື່. ກໍມີບ່ອນຂາຍປີ້ເດ້ທຸກຄົນ. ນັ່ງກ່ອນຊະ. ມີບ່ອນຂາຍປີ້ເນາະຢູ່ນີ້. ຈະຕ່າງຈາກມິລານ ໂຕຄິວລົດໂຕນັ້ນ. ອັນນີ້ຄິວລົດໃຫຍ່ເລີຍເດ້ນີ້ ເຫັນບໍ່? ຈະມີຕົວນີ້ບອກ ແລ້ວກໍລົດ Flixbus ເນາະ ກົບກັບ Flixbus. ເນັດຫາກໍໄດ້ທຸກຄົນ ຈັກເປັນຫຍັງ ບໍ່ເຂົ້າໃຈເລີຍ. ມັນຫາກໍມາເປັນຢູ່ຊ່ວງຢູ່ໂຣມນີ້ນະທຸກຄົນ. eSIM ເນາະ ກົບຊື້ eSIM ເດ້ 30 ວັນ 700 ບາດ ປະມານ 27 ຫຼືວ່າ 30 ດອນ ປະມານນີ້. ຢູ່ຝຣັ່ງ ຢູ່ສະວິດໄດ້ ໄດ້ປົກກະຕິເລີຍ ບໍ່ເຄີຍຫຼຸດ. ມານີ້ແຫຼະຫຼຸດ. ຍາມມັນທີ່ຕ້ອງການເນັດເນາະ ເບິ່ງ Google Map ເບິ່ງແຜນທີ່ອີ່ຫຍັງ ມັກເປັນ. ແຕ່ເຮົາກໍຮອດນີ້ແຫຼະ ໄຄແນ່. ຖ້າໄປເນາະ ຂອງກົບ 12 ໂມງປາຍ 20 ທຸກຄົນ. ອອກຕອນນີ້ 11 ໂມງ 40 ຖ້າອີກໜ້ອຍໜຶ່ງເນາະ ຊຳຊາຖ້າ. ຊ່ວງນີ້ກໍຊິໄປຖາມອັນນັ້ນຖ້າ ໄປຖາມວ່າລົດເຮົາຊິມາໂມງໃດ. ໄປນັ່ງຖ້າຢູ່ພຸ້ນ ເພາະວ່າໂລເຄຊັນຫັ້ນນະ ມັນຈະປັກໝຸດໃຫ້ທຸກຄົນ. ໜ້າຈະແມ່ນໝ່ອງລົດມາແຫຼະ ວ່າມັນມາແຖວນີ້ແຫຼະ 13 14 15 ແຖວນີ້. ບອກປ້າຍແດງໆຢູ່ພຸ້ນເນາະ. ອັນນີ້ມັນຈຶ່ງຄຸ້ນຄືລົດ ສະຖານີລົດເມເນາະ. ເຮົາໄປນັ່ງຢູ່ຕໍ່ໜ້າ 14 ວ່າຊະ. ນີ້ເຫັນເລກສີແດງທຸກຄົນ 14 ຕົວນີ້ 14. ລົດມາແລ້ວທຸກຄົນ ລົດມາແຕ່ 12 ໂມງເນາະ. ເອົາເຄື່ອງຂຶ້ນກ່ອນ. ກະເປົາກົບກະໃສ່ອັນນີ້ຫຸ້ມຄືເກົ່າ ລັອກກຸນແຈ ຕົວນີ້ກໍລັອກ. ຫ້າມເບິ່ງປ້າຍລົດນະທຸກຄົນ ເບິ່ງຕົວເທິງ 540 ຈື່ແລ້ວບາດນີ້ ຈື່ໄປຈົນມັນຕາຍ. ບົດຮຽນເຮັດໃຫ້ເຮົາເກັ່ງຂຶ້ນເດ້ ໃຫ້ເຮົາຈື່ນະ. ກົບນັ່ງເຄິ່ງກາງເລີຍທຸກຄົນ. ລົດອອກແລ້ວເນາະທຸກຄົນ. ຕອນນີ້ຝົນຕົກຍິບໆຢູ່ເນາະ. ໄປ 12 ໂມງເຄິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານ 7 ຊົ່ວໂມງທຸກຄົນ. ກົບຈະຮອດຫັ້ນປະມານ 7 ໂມງເຄິ່ງເນາະ. ຮອດແລ້ວທຸກຄົນ. ເມື່ອກີ້ນີ້ລືມກ້ອງ ກົບຖອດອັນຂາມັນອອກເດ້ ແລ້ວໃສ່ໃນຖົງໂສ້ງ ມັນນັ່ງແລ້ວມັນເຫ່ຍ ແລ້ວວ່າຊິຖ່າຍຕອນຮອດ ແລ້ວຊອກຢູ່ ດີແຕ່ວ່າລົດຍັງບໍ່ອອກ. ໂອ້ໂຫ ເກືອບແລ້ວທຸກຄົນ ດີແຕ່ຍັງດວງດີຢູ່. ໄປ ເດີນທາງມາຕອນນີ້ 7 ໂມງເຄິ່ງທຸກຄົນ. ບັດນີ້ກະຊິຂ້າມໄປເວນິດທຸກຄົນ. ເວນິດຈະເປັນເກາະເນາະ. ເນັດກໍບໍ່ໄດ້ທຸກຄົນ. ນັ່ງລົດເມບັດນີ້ທຸກຄົນ ງົງເນາະ ຈັກຊິຫຼົງຫຼືວ່າຈັກຈັ່ງໃດ ມາລຸ້ນກັນເບິ່ງທຸກຄົນ. ຊື້ອັນນີ້ເສຍ 4-5 ດອນ ຄ່າປີ້ລົດເມ ໄປແລ້ວຕ້ອງຍ່າງອີກເທົ່າໃດ 1.5 ກິໂລ ແລ້ວຈຶ່ງໄປຂີ່ເຮືອ ແລ້ວກໍຈຶ່ງຍ່າງໄປອີກ 5 ນາທີ ຈຶ່ງຮອດອັນນີ້ທຸກຄົນ ຮອດໝ່ອງພັກ. ເພາະວ່າໝ່ອງພັກນີ້ມັນຢູ່ກາງເກາະເລີຍເນາະ ເກາະເວນິດເລີຍທຸກຄົນ. ເຂົາເອີ້ນເກາະບໍ່ ຢູ່ກາງແມ່ນ້ຳເລີຍຫັ້ນນະ. ເຮົາລະຈອງໃນພຸ້ນເນາະ ແຄ່ຈອງຢູ່ນອກແລ້ວຈຶ່ງເຂົ້າໄປເອົາ. ໂອ້ຍ ບັນເທີງຕະຫຼອດເນາະ ເມື່ອຍຈັງເລີຍ. ເດ້ທຸກຄົນ ອັນນີ້ເປັນເວນິດເນາະ ເດ້ ເຮົາກຳລັງຈະຂ້າມໄປ ຂ້າມຂົວໄປເວນິດ ຈະກົບພັກເກາະນ້ອຍໆອີກບາດນີ້ ເປັນເກາະເລີຍເນາະ. ຂ້າມມາຮອດຝັ່ງນີ້ແລ້ວທຸກຄົນ ຂ້າມມາຮອດແລ້ວ. ວັນນີ້ຕ້ອງຍ່າງໄປອີກເດ້ ຫຼັກປາຍ. ແມ່ທຸກຄົນ ລະແວກນີ້ເປັນນ້ຳມາແຕ່ໃດ ເຂົາຢູ່ນີ້ເຂົາເຈົ້າຈະໃຊ້ເຮືອເນາະ ກັບຍ່າງໄປ. ຢ້ານເຮືອປິດເນາະທຸກຄົນ ໂຮສເທວກໍບໍ່ໄດ້ 24 ຊົ່ວໂມງອີກນະ ອັນເປີດຫັ້ນນະ. ຈະໄປທາງໃດ ດຽວກົບເບິ່ງກ່ອນເນາະທຸກຄົນ. ວັນນັ້ນຈຶ່ງຊິຖ່າຍບັນຍາກາດໃຫ້ທຸກຄົນເບິ່ງ. ເບິ່ງແມັບກ່ອນ. ໂອ້ ຍ່າງອີກໄກເດ້ນີ້. ລົງນີ້ຕົວະ ລຽບຄອງໄປ. ເດ້ ກໍເປັນຈັ່ງຊີ້ທຸກຄົນ ປະມານນີ້ ໃຊ້ເຮືອໄປເນາະ ກໍບໍ່ໄດ້ຂີ່ເຮືອຂ້າມໄປໄດ້ນີ້. ໂອ້ ງາມເລີຍ. ເຫັນແຕ່ຢູ່ລາສເວກັສເນາະ ອັນນັ້ນແມ່ນຈຳລອງ ຈຳລອງຊື່ໆ ຕອນນີ້ຂອງແທ້ເລີຍວ່າ. ໄປ ໄປກ່ອນ 8 ໂມງລະ. ແວະຊື້ອັນນີ້ກ່ອນທຸກຄົນ ຢ້ານໄປຂ້າມຝັ່ງໄປພຸ້ນ ຢ້ານມັນບໍ່ມີຫຍັງກິນ. 5 ຢູໂຣ. ຫິວເຂົ້າເນາະຕອນນີ້. Thank you. ມິດເປັນຕາຢ້ານເດ້ທຸກຄົນ ຮູ້ສຶກບໍ່? ມືດໆ ເນາະ ມີໂຈນລັກເອົາເງິນຈີ້ຮຽບຮ້ອຍເລີຍເດ້ນີ້. ມຶງເອົາໄປເລີຍ ອີ່ຫຼີ ເບິ່ງແມ. ແຕ່ວ່າງາມເດີ້ ງາມ ງາມ ງາມຈິງ. ມັນຄວາມມິດ ມິດຈິງ. ຮ້ານຄ້າກໍປິດເກືອບເບິດແລ້ວ. ນີ້ມັນເຂົ້າຮ່ອມເຂົ້າຊອຍເນາະ ຟີລດຽວໄປອິນເດຍເລີຍທຸກຄົນ. ແຕ່ອັນນີ້ມັນຮູ້ສຶກວ່າໄຄກ່ອນໜ້ອຍໜຶ່ງ ແມ່ນຮ່ອມເປັນຈັ່ງຊີ້. ຄັນມີໂຈນມີຄົນມາ ຮຽບຮ້ອຍທຸກຄົນ ຍອມເລີຍ. ເອົາ ມຶງຊິເອົາຫຍັງໄປ ເອົາໄປເລີຍ ຊີ້ລະ. ມີໄຟໄຕ້ຂຶ້ນມາຈັ່ງຊີ້ກໍໄຄແດ່. ແຊັກເຂົ້າຊ້າຍນີ້ອີກເດ້. ເອົາ ແຊັກນ້ອຍໆໄປ. ອັນນີ້ແຊັກຂວາບາດນີ້ ຮ່ອມນ້ອຍໆນີ້. ໂອ້ ຫຼອນຢູ່ເວີຍທຸກຄົນ ຂວານີ້. ຄັກ. ฉันมาทำอะไรที่นี่ ຂະໜາດວ່າມາຍັງບໍ່ເດິກເລີຍ. ວ່າທ່າເຮືອ ບໍ່ວ່າເຂົາຈະປິດລະ. ຂ້າມໄປຝັ່ງພຸ້ນທຸກຄົນ ຂ້າມໄປເຮືອເນາະ ເພາະວ່າປິດລະ ປິດລະຊິບຫາຍເລີຍເດ້ນີ້. ຊື້ປີ້ເຮືອທຸກຄົນ 9.5 ຢູໂຣເນາະ ມັນຕັດເງິນກົບໄປ 11 12 ໄປ ໄດ້ 12 ເລີຍ 12 ດອນ ແພງເນາະ. ຂີ່ເຮືອໄປອີກ ມັນມີໃຫ້ຊື້ເປັນບຸບເຟຢູ່ ແຕ່ເຮົາຍັງບໍ່ໄດ້ສຶກສາຂໍ້ມູນເນາະ ດຽວສຶກສາຂໍ້ມູນກ່ອນແລ້ວຈຶ່ງຊື້ຊະ. ໂອ້ໂຫ ກົບຈະຂ້າມໄປເກາະພຸ້ນ ເກາະນ້ອຍໆພຸ້ນ. ຢູ່ລະແວກນີ້ມັນແພງເນາະທຸກຄົນ ເກາະມັນ ຢູ່ພຸ້ນມັນຖືກ ຢູ່ນີ້ຄືນລະ ໂຫດ ຫຼັກຮ້ອຍອັບ. ມາທ່າເຮືອທຸກຄົນ ເຮືອນີ້ມາແປັບດຽວແລ້ວໄປເລີຍ ຕ້ອງໄປຢືນຖ້າກຽມເຄື່ອງຂຶ້ນ ບຶດດຽວເນາະ ປຸບໄປ ໄປເລີຍ. ກົບພາດໄປລຳໜຶ່ງແລ້ວມື້ກີ້ນີ້. ໂອ້ ຈົນຊິ 9 ໂມງແລ້ວທຸກຄົນ ເຄົາເຕີເຂົາຈະປິດ 10 ໂມງ ຈັກຊິທັນຫຼືບໍ່ເນາະ. ໄປຮອດໂຮສເທວແລ້ວບໍ່ມີຣີເຊັບຊັນ ແລ້ວເຂົ້າໄປໂຮສເທວບໍ່ໄດ້ນີ້ ໂອ້ ຕາຍ ບໍ່ຈັກຊິວ່າ. ແຊັດຫາເຂົາເຈົ້າແລ້ວເນາະ ເຂົາເຈົ້າບໍ່ຕອບທຸກຄົນ ວ່າເຮົາຊິໄປຮອດເດິກເດີຊີ້. ປົກກະຕິໂຮສເທວມັນຕ້ອງຕອບ ອັນນີ້ມັນບໍ່ຕອບ. ເມື່ອຍໃຈເນາະ ຄ່າຂີ່ເຮືອໄປເທື່ອໜຶ່ງນີ້ ໄລ່ເປັນ 12 ດອນທຸກຄົນ 10 ຢູໂຣ 9 ຫາ 10 ຢູໂຣເນາະ ປະມານ. ໄປໝ່ອງພັກ ແລ້ວກັບເຂົ້າມາກະ 10 ແຕ່ມັນມີບຸບເຟເນາະທຸກຄົນເນາະ ຊື້ອັນ 2 day ສອງມື້ເນາະ ສາມມື້ຊີ້ ສອງມື້ຫັ້ນ 35 ຢູໂຣ. ໂຊນຢູ່ໃນນີ້ນະ ຄືນລະບໍ່ແມ່ນ 100 ປາຍເດ້ທຸກຄົນ ຄືນລະເກືອບ 200 ຕໍ່ຄືນ. ກົບເບິ່ງມື້ກີ້ນີ້ສອງຄືນ ບາງບ່ອນ 500 ບາງບ່ອນ 600 ດອນ 700 ດອນ. ແລະຄົນສ່ວນຫຼາຍມາທ່ຽວເວນິດກະຕ້ອງໄປພັກຢູ່ຝັ່ງນັ້ນແບບກົບ ມັນຖືກ. ແທ້ພັກຄືນດຽວເນາະ ມັນເສຍຄ່າເຮືອນະ ເຮົາກໍລືມສຶກສາເບິ່ງເດ້ທຸກຄົນ. ນີ້ແຫຼະ ມາທ່ຽວແບບກົບນີ້ ມາສຶກສາກ່ອນຊິເດີນທາງໄປແປັບດຽວ ບາງທີມື້ໜຶ່ງ ບາງທີໜ້າງານ. ແຕ່ທຸກຢ່າງຄືປະສົບການທຸກຄົນ ຕື່ນເຕັ້ນດີເນາະ. ໄປ ຈັ່ງໃດເຮືອມາ 20 ໂມງ 53 ຄັນພາດອີກນີ້ ໜັກເລີຍເດ້ນີ້. ເຊື່ອກູໂກ້. Sì, guarda, sono incazzata nera che ho perso prima il vaporetto. ຂີ່ເຮືອແປັບດຽວທຸກຄົນ ປະມານ 10 ນາທີເນາະ ແລ້ວກໍຍ່າງອີກປະມານ 5 ນາທີຮອດໂຮສເທວທຸກຄົນ. ເກີດເລື່ອງແລ້ວທຸກຄົນ ຈອງຜິດຫ້ອງ. ດີແຕ່ວ່າເຂົາເຈົ້າອັນນັ້ນໃຫ້ ກົບຈອງຫ້ອງຜູ້ຍິງ. ໂອ້ຍ ມີແຕ່ເຫດການທຸກຄົນ ຟີເມວ ຄືວ່າຈອງຫ້ອງລວມເລີຍເດ້ 302. ຈອງຫ້ອງຜູ້ຍິງເນາະ ດີແຕ່ວ່າມັນບໍ່ເຕັມທຸກຄົນ ເຂົາເຈົ້າປ່ຽນໃຫ້ເປັນຫ້ອງລວມ. ລິບຮອດແຕ່ຊັ້ນສອງ ຍ່າງຂຶ້ນມາອີກຊັ້ນໜຶ່ງ ໂອ້ໂຫ ເມື່ອຍ. ອັນນີ້ເປັນບ່ອນນອນກົບເນາະທຸກຄົນ ກົບໄດ້ນອນຊັ້ນສອງທຸກຄົນ ເພາະວ່າຕອນນັ້ນບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ ເພາະວ່າຄົນຢູ່ໃນໂຮສເທວຫັ້ນຫຼາຍເນາະ ຢູ່ໃນຫ້ອງ ເຮົາກໍມີແຕ່ຖ່າຍຮູບ ກໍຖືວ່າສະອາດດີໄດ໋ທຸກຄົນ ກໍ not bad ເນາະ. ອັນນີ້ຫ້ອງອາບທຸກຄົນ ມີຫ້ອງດຽວເນາະ ນີ້. ໂອ້ ທຸກຄົນ ມາຮອດກໍເມື່ອຍເນາະ ນອນພັກໜ້ອຍໜຶ່ງ ອາບນ້ຳແລ້ວທຸກຄົນ. ມື້ນີ້ກໍຖືວ່າພັກຢູ່ນີ້ເນາະທຸກຄົນ ລາຄາສອງຄືນກໍເທົ່ານີ້ ກໍຊິຂຶ້ນໃຫ້ເບິ່ງ. ກໍເດີນທາງມາແຕ່ໂຣມເນາະ ມາຮອດນີ້ກໍປະມານ 8 ຊົ່ວໂມງກວ່າທຸກຄົນ. ນັ່ງລົດເມຂ້າມຂົວ ຂີ່ເຮືອຂ້າມມາອີກ. ສູ້ຊີວິດເນາະທຸກຄົນ ມື້ນີ້ເດີນທາງເບິດມື້ເລີຍ. ມາເວນິດກະ ສ່ວນຫຼາຍຄົນກໍມາພັກຢູ່ນີ້ ມັນຖືກທຸກຄົນ. ຄັນພັກຢູ່ພຸ້ນນີ້ມັນຄືນລະເກືອບ 200 300 ຂຶ້ນໄປ ແພງແຮງ ຢູ່ໝ່ອງອັນລົດຮອດນະ. ແຕ່ມື້ອື່ນກໍຊິຂີ່ເຮືອຂ້າມໄປພຸ້ນ ເລີ່ມເຈັບຄໍຄືເກົ່າທຸກຄົນ. ບາຍບາຍ ເຈີກັນຄລິບໜ້າເດີທຸກຄົນ. ຂອບໃຈທຸກຄົນທີ່ເບິ່ງຈົນຈົບ.